ຕອນນີ້ບ່າວໄທຊິຫາມເຂົ້ານະພີ່ນ້ອງ. ຊິແບກເຂົ້າໃຫ້ສາວ ຫາມເຂົ້າ ສາວນານ ສາວນານເນາະ. ສາວເວວອີກແລ້ວ. ໂອ້ ບໍ່ແພ້ນະ ນ້ອງນານບໍ່ລົງມາຫາມຊ່ວຍ. ເອົ້າ ນ້ອງນານຊິບໍ່ມາລົງຊ່ອຍຈານບໍ່? ອ້າວ ນັ່ງຍິ້ມແລ້ວບັດນີ້. ມາ ເອົາໄປໄທແຮງໆເນາະ. 50 ກິໂລເດີ. ໄດ້ຊິແພງ. ໂອ້ ໂຄດເກັ່ງເນາະ. ໜັກແລ້ວ ບັດນີ້ໜັກແລ້ວ. ເອົາ ໂຄດເກັ່ງວ່າຜູ້ໄທເນາະ. ອ້າຍຢາກໃຫ້ນ້ອງອັນຂອບໃຈ FC ທີ່ຝາກເຂົ້າຊ່ວຍໃຫ້ນ້ອງ ນ້ອງເປັນຢູ່ບໍ່? ເປັນ. ຂອບໃຈ. ຂອບໃຈ FC ທີ່ມາຝາກເຂົ້າໃຫ້ນ້ອງ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບັນນາ Channel ຄືເກົ່າລະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິເດີນທາງໄປເປັນສະພານບຸນໃຫ້ FC ເນາະພີ່ນ້ອງເນາະ. ເພາະວ່າ FC ຂອງບ່າວຫຼ້າໄທບ້ານນອກເພິ່ນກະໃຫ້ມອບເງິນໃຫ້ນ້ອງເບວເນາະພີ່ນ້ອງ. ແລ້ວກະ FC ຂອງບ່າວຜູ້ໄທແມ່ນເພິ່ນມອບໃຫ້ໄປເປັນສະພານບຸນ ມອບໃຫ້ນ້ອງນານພີ່ນ້ອງເອີຍເນາະ. ຕອນນີ້ບ່າວຜູ້ໄທກຳລັງຊິເດີນທາງໄປກັບທີມງານເນາະ ບ່າວຫຼ້າໄທບ້ານນອກພີ່ນ້ອງ. ເປັນຈັ່ງໃດກໍໄປຕິດຕາມຊົມກັນເນາະພີ່ນ້ອງເນາະ ວ່ານ້ອງໆເພິ່ນຊິຢູ່ເຮືອນຫຼືບໍ່ເນາະພີ່ນ້ອງ. ໄປຕິດຕາມຊົມກັນພີ່ນ້ອງ. ນີ້ກຳລັງເດີນທາງເນາະ ນີ້ທີມງານ. ສະບາຍດີ FC ບ່າວຜູ້ໄທບັນນາ Channel ເດີ. ໄປທາງໃດມື້ນີ້? ຊິ ໄປສະພານບຸນບໍ່? ໄປເປັນສະພານບຸນໃຫ້ເຂົາເຈົ້າ ໄປເຮັດບຸນໃຫ້ເຂົາເຈົ້າ. ແມ່ນໆ ໂອ້ ຕອນນີ້ກໍມີເຂົ້າ ເຂົ້າທຳມະດາແມ່ນສອງສອບ ເຂົ້າເນາະ. ເຂົ້ານີ້ທຳມະດາສອງສອບ ແຕ່ວ່າເຮົາບໍ່ຖືມາບໍ່ໄດ້ເນາະ. ທີມງານໃຈສະປອດ ອັນນີ້ 50 ກິໂລແລ້ວພີ່ນ້ອງ. 50 ກິໂລເດີນີ້ເດີເຂົ້ານີ້ພີ່ນ້ອງ. ແຕ່ວ່າເຂົ້າສອບໜຶ່ງນັ້ນຍັງຊິເອົາເງິນສົດໃຫ້ເນາະ ບັດລະເນາະ. ແມ່ນໆໆ ເປັນຈັ່ງໃດກໍໄປຕິດຕາມຊົມກັນພີ່ນ້ອງ. ຕອນນີ້ແມ່ນກຳລັງເດີນທາງໄປສູ່ໝູ່ບ້ານຂອງນ້ອງນານເນາະພີ່ນ້ອງເນາະ ບ້ານແສນພີ່ນ້ອງ. ຕອນນີ້ກຳລັງເດີນທາງຊິໄປເອົາເຂົ້າໃຫ້ນ້ອງນານພີ່ນ້ອງເອີຍເນາະ. ເສັ້ນທາງຝົນຕົກຍາກເລີຍ ເຮົາເບິ່ງ ໄປບໍ່ໄດ້ເລີຍເສັ້ນທາງ. ໂອ້ ເສັ້ນທາງພີ່ນ້ອງເອີຍ ຝົນຕົກ ມີແຕ່ຂີ້ຕົມ ຂີ້ຕົມພີ່ນ້ອງເອີຍ. ແຕ່ວ່າທີມງານສູ້ໄປນະ ເພື່ອໃຫ້ນ້ອງໆເພິ່ນໄດ້ຂອງຝາກຈາກ FC. ໂອ້ ນີ້ເລິກເສັ້ນທາງນະ ເພື່ອຊິຮອດ ຖືເຂົ້າພ້ອມພີ່ນ້ອງ. ເບິ່ງເອົາພີ່ນ້ອງເອີຍ ເສັ້ນທາງເນາະ ໂຫດສ່ຳໃດ ມີແຕ່ຂີ້ຕົມ. ຕອນນີ້ທີມງານກໍມາຮອດເຮືອນຂອງນ້ອງນານແລ້ວພີ່ນ້ອງເນາະ ແຕ່ວ່າບໍ່ເຫັນຄົນຢູ່ໃນເຮືອນເນາະພີ່ນ້ອງ. ນ້ອງນານກໍບໍ່ເຫັນເນາະພີ່ນ້ອງ ເພາະວ່າບໍ່ຮູ້ວ່ານ້ອງໄປໃສ ສົງໄສນ້ອງໄປອາບນ້ຳພີ່ນ້ອງ ອາກາດຮ້ອນເນາະພີ່ນ້ອງ. ແຕ່ວ່າບ່າວໄທແຊັດບອກນ້ອງແລ້ວມື້ເຊົ້ານີ້ພີ່ນ້ອງເອີຍ ແຕ່ວ່ານ້ອງວ່າໂອເຄ ໂອເຄເນາະ ໃຫ້ມາຫາ ແຕ່ວ່າພໍມາຮອດກະບໍ່ເຫັນນ້ອງຢູ່ເຮືອນພີ່ນ້ອງເອີຍ. ນີ້ສະພາບເຮືອນຊານນ້ອງກໍແບບນີ້ລະພີ່ນ້ອງ FC ເນາະ ທ່ານໃດທີ່ຢາກເບິ່ງ ທີ່ຢາກເບິ່ງ ຢາກເຫັນເຮືອນຂອງນ້ອງນານກະແບບນີ້ລະພີ່ນ້ອງເອີຍ ນີ້ເນາະ. ສະພາບເຮືອນຂອງນ້ອງນານພີ່ນ້ອງ ອັນນີ້ແຫຼະເຮືອນຂອງນ້ອງນານພີ່ນ້ອງເອີຍເນາະ. ມື້ນີ້ທີມງານເນາະ ໄດ້ເອົາເຂົ້າສານ ມາໃຫ້ນ້ອງພີ່ນ້ອງເອີຍ ເພາະວ່າ FC ເພິ່ນຝາກມາໃຫ້ເນາະ ກໍໄດ້ມາມອບໃຫ້ ແຕ່ວ່າຍັງບໍ່ເຫັນນ້ອງ. ນີ້ແມ່ນເຮືອນຊານຂອງນ້ອງ ນີ້ກໍເປັນເຮືອນ ອັນນີ້ກໍແມ່ນຢູ່ເຮືອນນ້ອຍໆເນາະພີ່ນ້ອງ. ນີ້ ໂອ້ ບໍ່ເຫັນຄົນພີ່ນ້ອງເອີຍ ດຽວຊິໄປຖາມເຂົາເຈົ້າເນາະ ບໍ່ເຫັນເຂົາເຈົ້າເນາະ. ນານໄປໃສບໍ່? ຮະ? ບໍ່ແມ່ນຕິ ນອກສວນຊິບໍ່ໃສ່ເຂົາ ຖ້າເຂົາວ່າເປັນໄຂ້ເຂົາວ່າ ອອກແລ້ວ ເອົາໃຫ້ແລ້ວ ກົນມັນ ກົນມັນ ຢູ່ໃສ? ບໍ່ແມ່ນ ບໍ່ແມ່ນລາວໄປອາບນ້ຳບໍ່? ວ່າຊິອ້າຍເອົາເຂົ້າມາໃຫ້ ເອົາເຂົ້າມາໃຫ້ລາວເລີຍ ບໍ່ເຫັນລາວ. ໄປຖາມເຂົາເຈົ້າກໍບໍ່ເຫັນພີ່ນ້ອງເອີຍ. ດຽວບ່າວໄທຊິໄປນຳພໍ່ລາວເນາະ ເພາະວ່າພໍ່ລາວຢູ່ນີ້ ຢູ່ເຮືອນເຂົາເຈົ້າເຮັດເນາະພີ່ນ້ອງ. ໃສພໍ່ນົກ ພໍ່ນານຢູ່ໃສ? ພໍ່ນານໄປວຽກແລ້ວ ອອກໄປ ລາວໄປກັບໃຜ? ອ້າວ ພໍ່ນ້ອງນານບໍ່ຢູ່ບໍ່ຢູ່ນີ້? ຄິດວ່າພໍ່ສາວນານ ຄິດບໍ່ແມ່ນເນາະ ພໍ່ນ້ອງນານບໍ່ແມ່ນບໍ່? ທີມງານມາຫາກະບໍ່ເຫັນເນາະພີ່ນ້ອງ ບໍ່ຮູ້ວ່ານ້ອງໄປໃສ ບໍ່ຮູ້ວ່າເພິ່ນໄປໃສພີ່ນ້ອງ. ຫານຳກໍບໍ່ເຫັນ ຢູ່ໃສເຫັນສາວນານ ພໍ່ສາວນານ ຈະໄປບອກໃຫ້ອ້າຍນະ ສາວນານ ບອກໃຫ້ລາວເດີ ບອກລາວມາພີ້ ໃຫ້ເຂົາເຈົ້າໄປນຳພີ່ນ້ອງເອີຍ ບໍ່ເຫັນພີ່ນ້ອງ. ພີ່ນ້ອງເຫັນແຕ່ເກີບພີ່ນ້ອງເອີຍ ບໍ່ຮູ້ວ່ານ້ອງນອນຢູ່ນີ້ ນ້ອງບໍ່ສະບາຍນະພີ່ນ້ອງ. ປ້າ ພິລຶກ ນອນນີ້ບໍ່ຮ້ອນບໍ່ນ້ອງ? ໂດຍ ສະບາຍດີນ້ອງ. ສະບາຍດີ. ເປັນໄຂ້ບໍ່ນ້ອງ? ໂດຍ. ໂອ້ ສາວນານເພິ່ນເປັນໄຂ້ ນ້ອງນອນຢູ່ນີ້ພີ່ນ້ອງເອີຍ. ດຽວບ່າວຜູ້ໄທຊິຂຶ້ນເບິ່ງເທິງເຮືອນຂອງນ້ອງເນາະພີ່ນ້ອງ ວ່າມີຫຍັງແດ່ພີ່ນ້ອງ. ນີ້ລະເຮືອນຂອງນ້ອງເນາະພີ່ນ້ອງ. ໂອ້ ບໍ່ມີຫຍັງເລີຍພີ່ນ້ອງເອີຍ ຖ້ວຍບ່ວງເນາະ. ນີ້ ອັນນີ້ເປັນບ່ອນນອນຂອງນ້ອງເນາະ. ນີ້ພີ່ນ້ອງ ເຮືອນຊານກໍເປັນແບບນີ້ເລີຍພີ່ນ້ອງເອີຍເນາະ. ກະຕາສົງສານນ້ອງຢູ່ເນາະ. ນີ້ ຝາເຮືອນກໍບໍ່ມີພີ່ນ້ອງ. ນີ້ ເຫັນບໍ່ພີ່ນ້ອງ ສັງກະສີກໍມີ ສັງກະສີເພິ່ນຄືຊິແມ່ນຊື້ໃໝ່ແລ້ວ ສັງກະສີນີ້ເນາະ. ເພິ່ນຊິເຮັດເຮືອນໃໝ່ ບໍ່ຮູ້ຈັກເນາະພີ່ນ້ອງ. ນ້ອງເພິ່ນກະຂາດເຂີນແຮງເນາະພີ່ນ້ອງເນາະ. ສະພາບເຮືອນຂອງນ້ອງນານເນາະພີ່ນ້ອງ. ໂອ້ ອັນຕະລາຍພີ່ນ້ອງເອີຍ. ຢູ່ລຸ່ມມັນກໍຈະເປັນເຮືອນຄືກັນເນາະ. ເພິ່ນເຮັດ ເພິ່ນຍ້າຍລົງແຕ່ເຮືອນໂຕນີ້ເນາະ ແລ້ວກໍເພິ່ນລົງໄປຢູ່ພຸ້ນ. ເອົ້າ ຕີກັນແຫຼະ. ເພິ່ນລົງໄປນອນຢູ່ຫັ້ນເນາະພີ່ນ້ອງ ເຮັດຕູບນ້ອຍໆເນາະພີ່ນ້ອງ. ສະບາຍດີນ້ອງ. ສະບາຍດີ. ສະບາຍດີອີກເທື່ອໜຶ່ງເນາະພີ່ນ້ອງເນາະ. ປ້າ ບ່າວໄທໄປເອີ້ນຫານ້ອງນີ້ດົນເຕີບເດ້ນ້ອງ. ນ້ອງຮູ້ບໍ່? ບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ປ້າ ສຸອ້າຍກັບບ່າວຫຼ້ານີ້ ໄປນຳຫາຜູ້ໃຫ້ເຂົາຢູ່ທາງບ້ານ ເຂົາໄປຫານຳຫາ ບໍ່ເຫັນນ້ອງ. ອ້າຍນະອ້ອມເຮືອນໂຕນະສາມຮອບແລ້ວ ບໍ່ມີ. ອ້ອມເບິດເຮືອນນີ້ພີ່ນ້ອງເອີຍ ແຕ່ວ່າບໍ່ເຫັນ ບໍ່ຮູ້ວ່ານ້ອງນອນຢູ່ໃນ. ໂຕໄດ້ຍິນຫຼືບໍ່? ໂຕໄດ້ຍິນຢູ່ບໍ່? ບໍ່ໄດ້ຍິນເລີຍ. ບໍ່ໄດ້ຍິນເລີຍ. ຫຼັບສະໜິດເລີຍເນາະ. ບໍ່ໄດ້ຍິນເລີຍ. ບໍ່ຮູ້ວ່ານ້ອງນອນຢູ່ໃນພີ່ນ້ອງ ເຫັນແຕ່ເກີບ. ບັດສຸດທ້າຍເຂົາມານຳວ່າເຫັນນ້ອງນອນຢູ່ໃນພີ່ນ້ອງ. ວ່າແລ້ວນະ ເຫັນແຕ່ເກີບເນາະ ບໍ່ເຫັນຄົນ. ນ້ອງບໍ່ສະບາຍຈັກມື້ແລ້ວນ້ອງ? ສອງມື້. ສອງມື້ແລ້ວ. ກິນຢາຢູ່ບໍ່ນ້ອງ? ກິນ. ກິນຢາຫຍັງລະ? ຊື່ຢານະ ຮູ້ຈັກ ສາລາບໍ່? ໂດຍ. ໄປຊື້ໃສຢາ? ຢູ່ຈຸດສຸມ. ອໍ ໄປຊື້ໄກເນາະ. ໂດຍ. ຢູ່ບ້ານນ້ອງບໍ່ມີບໍ່? ບໍ່ມີ. ພໍ່ແມ່ນ້ອງໄປໃສນ້ອງ? ໄປຫຼົກມັນ. ຫຼົກມັນ. ໂດຍ. ນ້ອງຢູ່ເຮືອນຄົນດຽວບໍ່? ແມ່ນ. ນ້ອງຮູ້ບໍ່ວ່າທີມງານຊ່ວຍມາຫຍັງມື້ນີ້? ຮູ້ຢູ່ບໍ່? ສົ່ງເຂົ້າໃຫ້ນ້ອງ. ສົ່ງເຂົ້າໃຫ້ນ້ອງ. ໂດຍ. ໂອ້ ສົ່ງເຂົ້າໃຫ້ນ້ອງ. ດີໃຈຢູ່ບໍ່ນ້ອງ? ດີໃຈ. FC ເພິ່ນວ່າສົງສານນ້ອງ ເພິ່ນວ່າຢາກຊ່ວຍນ້ອງເນາະ. ເຫັນທີມງານມາຖ່າຍຊຸດກ່ອນນີ້ເນາະ. ແມ່ນບໍ່? ຊຸດກ່ອນເທື່ອໜຶ່ງເນາະ ທີມງານມາຖ່າຍເນາະ. ໂດຍ. ມາຖ່າຍເທື່ອໜຶ່ງ ແລ້ວກະ FC ເພິ່ນເຫັນກະ FC ເພິ່ນສົງສານເນາະພີ່ນ້ອງ. ເພິ່ນວ່າອາຫານນີ້ໃຫ້ຊອກເອົາເອງເພິ່ນວ່າ ເອົາເຂົ້າໃຫ້ ຊື້ເຂົ້າໃຫ້ເພິ່ນວ່າເນາະ. ອາຫານນີ້ໄປຫາເອງໄດ້ຢູ່ຕິ? ໄດ້. ໄປຫາຢູ່ໃສອາຫານ? ໄປຫາຢູ່ໃສນ້ອງ? ຢູ່ນ້ຳກໍໄດ້. ຢູ່ນ້ຳກໍໄດ້ເນາະ. ແຖວເຊເນາະ. ແຖວເຊ ຫາປູຫາປາມາເນາະ. ອັນນັ້ນເພິ່ນວ່າຊ່ວຍເຂົ້າກ່ອນເພິ່ນວ່າເນາະ. ສິ່ງທີ່ນ້ອງຈຳເປັນ ເຂົ້ານ້ອງຍັງຫຼາຍບໍ່ ຕອນນີ້ຍັງຫຼາຍບໍ່? ຍັງໜ້ອຍ. ຍັງໜ້ອຍ. ໂດຍ. ພໍ່ແມ່ນ້ອງກໍຮູ້ຢູ່ບໍ່ວ່າທີມງານຊິມາສົ່ງເຂົ້າໃຫ້ ຮູ້ບໍ່? ຮູ້. ນ້ອງບອກບໍ່? ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່ ອັນເຫັນຊຸມອ້າຍມາ? ດີໃຈ. ດີໃຈບໍ່? ບໍ່ໄດ້ຄຽດຕິ ຊຸມອ້າຍມາ? ບໍ່. ໃຫ້ຊຸມອ້າຍມາຕະຫຼອດບໍ່ບັດນີ້? ໂດຍ. ໃຫ້ມາຕະຫຼອດ. ໂດຍ. ອໍ ເພິ່ນວ່າ FC ເພິ່ນວ່າ ຖ້າວ່າ FC ຢາກຊ່ວຍອີກນີ້ ນ້ອງຢາກໄດ້ຫຍັງຢູ່ນີ້? ຕ້ອງການ ນ້ອງຢາກໄດ້ຫຍັງຢູ່ໃນເຮືອນ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ຢາກໄດ້ເຮືອນເນາະ. ໂດຍ. ເພາະວ່າເຮືອນເພໝົດແລ້ວເນາະ. ໂດຍ. ອັນນີ້ແມ່ນເຮືອນຮ້ານເພິ່ນເນາະ ຮ້ານນ້ອຍໆ ແຕ່ວ່າເຮັດແບບຮ້ານນີ້ແຫຼະ ແຕ່ວ່າບໍ່ແມ່ນຮ້ານ ເຮືອນເພິ່ນເນາະພີ່ນ້ອງ. ເຮືອນເພິ່ນກໍເບິດແລ້ວພີ່ນ້ອງ ຢູ່ ໂອ້ ອີຫຍັງອະ? ໂອ້ ເຮືອນເພິ່ນເບິດ ແລ້ວ. ແມ່ບໍ່? ແມ່. ນີ້ພີ່ນ້ອງ ເຮືອນ ນ້ອງເພິ່ນວ່າຢາກໄດ້ເຮືອນເພິ່ນເນາະ. ໂອ້ ເຂົ້ານ້ຳຊຳປາກໍໄດ້ແລ້ວ FC ຊ່ວຍເນາະນ້ອງເນາະ. ອັນນັ້ນລາວຄືບໍ່ເຮັດຄັນໄດເນາະ ນີ້ເນາະ. ບໍ່ຄັນໄດ ຂະໜົມໃຫ້ດີໄຂ່ ກິນຂະໜົມນ້ອງນີ້. ເຂົ້າຍັງບໍ່ໄດ້ເອົາລົງແຕ່ລົດເດ້ ເຂົ້ານະ ໃຫ້ນ້ອງຍໍລົງມາເອງໄດ້ບໍ່? ຮະ? ບໍ່ໄດ້. ເອົາ ບໍ່ໄດ້ FC ເພິ່ນວ່າບໍ່ໃຫ້ເດ້ ເພິ່ນວ່າ ຕ້ອງເອົາກັບຄືນເດ້. ເດີ ກັບຄືນ ເຈົ້າຕ້ອງແບກເອງເດ້ ເຂົາວ່າ. ເຂົາວ່າເອົາມາຮອດເຮືອນເຈົ້າແລ້ວ ໃຫ້ເຈົ້າແບກເອງ FC ວ່າ. ຖ້າແບກບໍ່ໄດ້ ເຂົາຊິເອົາເມືອຄືນເດ້ ເຂົາວ່າ. ເຂົາຢາກເບິ່ງເຈົ້າແບກ. ແມ່ນ ຄັນວ່ານ້ອງແບກບໍ່ແພ້ນີ້ ໃຫ້ຊຸອ້າຍເອົາເມືອຄືນ ສົ່ງເຂົາເຈົ້າຄືນເດ້. ໃຫ້ບໍ່ລະ? ຮະ? ນ້ອງຊິແບກບໍ່ລະ? ແບກກໍໄດ້. ແບກກໍໄດ້. 50 ໂລບໍ່ໄດ້ນ້ອງ. ກວຍໄດ້ອ້າຍນະ ກະໂຕໜັກນະ. ນ້ອງແພ້ບໍ່ແບກ? ບໍ່ແພ້. ບໍ່ແພ້. ອ້າວ ເຮັດໄດ້ບັດນີ້ ໃຫ້ຊຸອ້າຍຊ່ວຍບໍ່? ໂດຍ. ໂອ້ ເພິ່ນວ່ານ້ອງເພິ່ນວ່າໃຫ້ທີມງານຊ່ວຍອີກ ພີ່ນ້ອງເອີຍ ເພິ່ນວ່າ. ເວົ້າຫຍອກນ້ອງເນາະ ພີ່ນ້ອງເນາະ. ທີມງານເວົ້າຫຍອກນ້ອງຊື່ໆລະ ພີ່ນ້ອງ. ນ້ອງເພິ່ນກໍບໍ່ສະບາຍເນາະ ກໍເປັນຕາອີ່ຕົນນ້ອງຢູ່ ພີ່ນ້ອງເອີຍເນາະ. ດຽວຈັກໜ້ອຍແມ່ນຊິຂຶ້ນໄປເບິ່ງຢູ່ເທິງເຮືອນຂອງນ້ອງອີກເນາະ ພີ່ນ້ອງ ວ່າມີຫຍັງແດ່ຢູ່ໃນເຮືອນນ້ອງເນາະ ພີ່ນ້ອງເນາະ. ຮ້ອນຄັກເນາະ. ຮ້ອນ ຮ້ອນອາກາດກະ ພີ່ນ້ອງ. ໂອ້ ເບິ່ງເຫື່ອນ້ອງອອກແຕກສະຢູ່. ນ້ອງບໍ່ສະບາຍເນາະ. ຮ້ອນເນາະ ບໍ່ໄດ້ໜາວ. ສະແດງວ່າເປັນໄຂ້ຮ້ອນເນາະ. ໂອ້ ເຂົ້າທີ່ອ້າຍມາຂາຍນະ ເຈົ້າບໍ່ມີເງິນສົດຈ່າຍ ເຈົ້າແບກເອົາເອງເດີ. ໂດຍ. ຖ້າເກີດຈ່າຍສົດລະອ້າຍຊິແບກໃຫ້. ອັນນີ້ບໍ່ໄດ້ຈ່າຍສົດ ລະກະແບກເອົາເອງເນາະ. ຕິດໜີ້. ເອີ ຕິດໜີ້ແບກເອງ. ແນວຕິດໜີ້ຕ້ອງແບກເອງ. ໄປ ລົງໄປແບກເຂົ້າບັດນີ້. ບໍ່ໄຫວ. ໃຫ້ລະລາ ລະກະນ້ອງແບກເອງບັດນີ້. 50 ກິໂລແລ້ວ. ບໍ່ໄຫວເນາະ. ໂດຍ. ຖ້ານ້ອງບໍ່ໄຫວກໍອ້າຍຕ້ອງຈຳເປັນເອົາກັບຄືນເນາະ. ໂດຍ. ຢູ່ໃສເຂົ້ານ້ອງ? ອະໄລ ບ່າວໄທບັດນີ້ ທ່ຽວຖ່າຍເລີຍ. ຊ່ອງອັນນີ້. ໄປ. ຕອນນີ້ບ່າວໄທຊິຫາມເຂົ້າເນາະພີ່ນ້ອງ. ຊິແບກເຂົ້າໃຫ້ສາວ ຫາມເຂົ້າ ສາວນານ ສາວນານເນາະ. ສາວເວວອີກແລ້ວ. ໂອ້ ບໍ່ແພ້ແລ້ວ ນ້ອງນານບໍ່ລົງມາຫາມຊ່ວຍ. ເອົ້າ ນ້ອງນານຊິບໍ່ມາລົງຊ່ອຍຈານບໍ່? ອ້າວ ນັ່ງຍິ້ມແລ້ວບັດນີ້. ມາ ບ່າວຜູ້ໄທແຮງໆເນາະ. 50 ກິໂລເດີ. ໄດ້ຊິແພ້. ໂອ້ ໂຄດເກັ່ງເນາະ. ແບກ. ໜັກແລ້ວ ບາດນີ້ໜັກແລ້ວ. ເອົາ ຄົນເກັ່ງບ່າວຜູ້ໄທເນາະ. ໂອ້ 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 ໜັກເລີຍ. ເປັນຈັ່ງໃດ? ໜັກ ໜັກ ໜັກ. ໂອ້ ດີແລ້ວເນາະ. ຊິໃຫ້ນ້ອງນັນຕິດໜີ້ໄວ້ນີ້ ເຮົາແບກ ເຮົາຫາມໃຫ້ ທີມງານຫາມໃຫ້ ໃຫ້ນ້ອງນັນຕິດໜີ້ເຮົາກ່ອນເນາະ ເພາະວ່ານ້ອງວ່າຊິຕິດໜີ້ກ່ອນ. ແຂງແຮງເນາະ ອາຈານເນາະ. ບ່າວຜູ້ໄທເພິ່ນມາໃຫ້ເຂົ້າເນາະ ມາຂາຍເຂົ້າໃຫ້ນ້ອງນານເນາະ. ນ້ອງນານບອກວ່າບໍ່ມີເງິນຊື້ກໍໃຫ້ຕິດໜີ້ເນາະ. ຕອນນີ້ແມ່ນທີມງານກໍເອົາເຂົ້າຂຶ້ນມາແລ້ວພີ່ນ້ອງເອີຍເນາະ. ບ່າວຜູ້ໄທແບກບັກລັງນີ້ຈົນຊິຫັກພີ່ນ້ອງ. ແຕ່ວ່ານ້ອງນານນີ້ບໍ່ຊ່ວຍເລີຍເນາະ ເພາະວ່ານ້ອງນານເພິ່ນບໍ່ສະບາຍເນາະນ້ອງເນາະ. ໂດຍ. ຄັນຊັ້ນລາວຊິແບກເອົາເອງເນາະ. ຄັນນ້ອງບໍ່ເປັນໄຂ້ ນ້ອງຊິແບກຊ່ວຍຢູ່ບໍ່? ຊ່ວຍ. ຊ່ວຍເນາະ. ໂອ້ ພີ່ນ້ອງ ນ້ອງວ່າ ຄັນວ່ານ້ອງບໍ່ເປັນໄຂ້ ນ້ອງເພິ່ນວ່າຊິຊ່ວຍຢູ່ພີ່ນ້ອງເອີຍເນາະ. ນ້ອງ ອ້າຍຢາກໃຫ້ນ້ອງຂອບໃຈ FC ທີ່ຝາກເຂົ້າຊ່ວຍໃຫ້ນ້ອງ ນ້ອງເປັນຢູ່ບໍ່? ເປັນ. ຂອບໃຈ. ຂອບໃຈ FC ທີ່ມາຝາກເຂົ້າໃຫ້ນ້ອງ. ແລ້ວຫຍັງອີກບັດນີ້? ອວຍພອນໃຫ້ເພິ່ນດູ ເປັນບໍ່? ບໍ່ເປັນ. ບໍ່ເປັນເນາະ. ອວຍພອນໃຫ້ເພິ່ນວ່າໃຫ້ FC ຈົ່ງຢູ່ດີມີແຮງເນາະ ແມ່ນບໍ່ນ້ອງ? ເອົາເວົ້າເບິ່ງ. ໃຫ້ FC ຈົ່ງຢູ່ດີມີແຮງ. ໃຫ້ຖືກຫວຍລວຍເລກເນາະ. ເອົາເວົ້າໄປໂລດ ແນວໃດມັນດີ. ເວົ້າໂລດ. ຮະ? ບໍ່ໃຫ້ເຈັບບໍ່ໃຫ້ໄຂ້. ເວົ້າໄປ ເອົາເວົ້າເບິ່ງ. ບໍ່ໃຫ້ເຈັບບໍ່ໃຫ້ໄຂ້. ຂໍໃຫ້ຖືກເລກຖືກຫວຍເນາະ. ຂໍໃຫ້ຖືກເລກຖືກຫວຍ. ແລ້ວກະຂອບໃຈທີ່ມາຊ່ວຍນ້ອງນານເນາະນ້ອງເນາະ. ໂດຍ. ຂໍໃຫ້ FC ຈົ່ງມີສຸຂະພາບແຂງແຮງເດີ ຂອບໃຈ ແລ້ວກະ FC ເນາະ ທີ່ໃຫ້ບ່າວຜູ້ໄທ ແລ້ວກະທີມງານບ່າວຫຼ້າເນາະ ມາເປັນສະພານບຸນໃຫ້ນ້ອງນານພີ່ນ້ອງເອີຍ. ກະບ່າວຜູ້ໄທກະບໍ່ມີແນວຊິເວົ້າເນາະ ກະມີແຕ່ວ່າຂອບອົກຂອບໃຈທາງ FC ຫັ້ນລະພີ່ນ້ອງເນາະ. ຖ້າວ່າ FC ທ່ານໃດທີ່ຢາກຊັບພອດ ຫຼືວ່າຢາກຊ່ວຍນ້ອງເນາະ ກະສາມາດຕິດຕໍ່ທາງທີມງານເຮົາກໍໄດ້ນະພີ່ນ້ອງເນາະ. ທີມງານຈະເປັນສະພານບຸນໃຫ້ FC ທຸກໆທ່ານນະພີ່ນ້ອງ ແລ້ວກະຊິມາມອບໃຫ້ນ້ອງເນາະ ເຄື່ອງທີ່ FC ມາໃຫ້ນ້ອງກະເອົາມາເບິດແລ້ວເນາະ ທີມງານກະໄດ້ມາຝາກໃຫ້ນ້ອງເບິດພີ່ນ້ອງເອີຍເນາະ. ເຂົ້ານີ້ນ້ອງຊິມາ ຫຼືນ້ອງຊິໜຶ້ງກິນບໍ່ມື້ແລງນີ້ ຫຼືວ່າຍັງບໍ່ໄດ້ໜຶ້ງ? ຍັງບໍ່ໄດ້ໜຶ້ງ. ຍັງບໍ່ໄດ້ໜຶ້ງເນາະ. ຍັງເຂົ້າຢູ່ ເຂົ້າເກົ່າຍັງເນາະ ຢູ່ເຮືອນເນາະ. ໂດຍ. ຍັງບໍ່ຫຼາຍບໍ່ນ້ອງ? ໂດຍ. ຍັງບໍ່ຫຼາຍເນາະ. ເຂົ້ານີ້ຢູ່ເຮືອນນ້ອງຈັກຄົນເກາະ? ທັງເບິດທັງຈັກຄົນ? ເຈັດຄົນ. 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 ເຈັດຄົນນີ້ກິນເຂົ້າໃນຊອບໜຶ່ງນີ້ ປະມານຈັກເດືອນ ຈັກອາທິດ? ເດືອນໜຶ່ງເນາະ. ປະມານເດືອນໜຶ່ງ. ໂດຍ. ປະມານເດືອນໜຶ່ງ ເດືອນໜຶ່ງເບິດ ເພິ່ນວ່າເນາະພີ່ນ້ອງ. ນ້ອງເພິ່ນວ່າປະມານເດືອນໜຶ່ງເນາະພີ່ນ້ອງ. ພໍ່ແມ່ນ້ອງກະບໍ່ຢູ່ຊ້ຳພີ່ນ້ອງເອີຍ ມີແຕ່ນ້ອງຢູ່ເຮືອນເນາະພີ່ນ້ອງ. ແລ້ວກະມີ ໂອ້ FC FC ຫຼາຍອີ່ຫຼີ FC ກໍໄດ້ ທ່ານຜູ້ຊົມ ທ່ານຜູ້ຊົມ FC ຫຼາຍເນາະພີ່ນ້ອງ. ພີ່ນ້ອງ ກໍຂໍອົກຂອບໃຈທາງ FC ຜູ້ໃຫຍ່ໃຈດີເນາະ ທີ່ມອບເງິນໃຫ້ນ້ອງເພິ່ນຊື້ເຂົ້າເນາະພີ່ນ້ອງເນາະ. ພີ່ນ້ອງ ຫຼັງຈາກທີມງານມອບເຂົ້າມອບນ້ຳໃຫ້ນ້ອງແລ້ວກະ ບ່າວຜູ້ໄທກະຊິໄດ້ຂໍປິດຄລິບເນາະ ແລ້ວກະຊິເດີນທາງໄປສູ່ໝູ່ບ້ານໜອງເບວຄືເກົ່າແຫຼະພີ່ນ້ອງ ເພາະວ່າໄປສະພານບຸນກັບບ່າວຫຼ້າຄືເກົ່າພີ່ນ້ອງເອີຍເນາະ. ນ້ອງ ອ້າຍຊິຂໍກັບກ່ອນເດີນ້ອງເດີ. ໂດຍ. ເຊົາເປັນໄຂ້ໄວໆເດີ. ໂດຍ. ກິນຢາຫຼາຍໆເນາະ ຕ້ອງກິນຢາໃດ໋ ບໍ່ກິນຢານີ້ບໍ່ໄດ້ເນາະນ້ອງເນາະ. ຝາກ FC ກົດໄລກົດແຊ ກົດຕິດຕາມທາງຊ່ອງ YouTube ບ່າວຜູ້ໄທບ້ານນາ Channel ນີ້ເດີພີ່ນ້ອງເດີເນາະ. ເຈີກັນຄລິບໜ້າເນາະພີ່ນ້ອງ ສຳລັບຄລິບນີ້ບ່າວຜູ້ໄທຂໍປິດຄລິບເລີຍພີ່ນ້ອງເນາະ. ບາຍບາຍ FC ນີ້ເນາະ. ບາຍບາຍ. ພີ່ນ້ອງ ຫຼັງຈາກທີມງານໄດ້ມອບເຂົ້າໃຫ້ນ້ອງນານແລ້ວເນາະ ກະບ່າວຜູ້ໄທກະຊິໄດ້ຂໍກັບບ້ານ ແລ້ວກະຊິໄດ້ແວ່ໄປຫານ້ອງເບວກ່ອນພີ່ນ້ອງເອີຍເນາະ ໄປເປັນສະພານບຸນໃຫ້ FC ຕໍ່ເນາະພີ່ນ້ອງ ເພາະວ່າທີມງານກະຊິ ບໍ່ລົມບໍ່ເວົ້າຫຼາຍກັບນ້ອງເນາະ ນ້ອງນານ ເພາະວ່ານ້ອງເພິ່ນບໍ່ສະບາຍພີ່ນ້ອງເອີຍເນາະ ສອງມື້ແລ້ວພີ່ນ້ອງ ນ້ອງບໍ່ສະບາຍເນາະ ພໍ່ແມ່ເພິ່ນກໍອອກສວນເບິດພີ່ນ້ອງ ນ້ອງນອນຢູ່ເຮືອນຄົນດຽວພີ່ນ້ອງເນາະ ຄອບຄົວເພິ່ນກໍທຸກຍາກເນາະພີ່ນ້ອງ ຖ້າ FC ທ່ານໃດຢາກຊັບພອດ ຢາກຊ່ວຍ ກໍສາມາດຕິດຕໍ່ທາງທີມງານເຮົາໄດ້ເດີພີ່ນ້ອງເດີເນາະ. ສຳລັບຄລິບນີ້ ບ່າວໄທກໍຊິຂໍປິດຄລິບເລີຍເນາະພີ່ນ້ອງເນາະ ເຈີກັນຄລິບໜ້າເດີພີ່ນ້ອງເດີເນາະ ຄລິບນີ້ບ່າວໄທຂໍປິດຄລິບເລີຍເນາະ ບາຍບາຍພີ່ນ້ອງ.